ໃນວັນທີ 8 ກັນຍາ 2015, ທ່ານ ບຸນຈັນ ສິນທະວົງ ລັດຖະມົນຕີວ່າການກະຊວງໂຍທາທິການ ແລະ ຂົນສົ່ງ ໄດ້ລົງຊີ້ນຳວຽກງານການແກ້ໄຂເສັ້ນທາງເປ່ເພ ຢູ່ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ເຊິ່ງມີທ່ານ ເດດສົງຄາມ ທຳມະວົງ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງ, ມີເຈົ້າເມືອງ, ຮອງເຈົ້າເມືອງ, ຫ້ອງການໂຍທາເມືອງເຂົ້າຮ່ວມ. ກອງປະຊຸມໄດ້ປຶກສາຫາລືແລກປ່ຽນບົດຮຽນກ່ຽວກັບການແກ້ໄຂ, ການຄຸ້ມຄອງ ແລະ ສ້ອມແປງເສັ້ນທາງຢູ່ໃນນະຄອນຫຼວງວຽງຈັນໃນລະດູຝົນ, ເຊິ່ງປັດຈຸບັນສະພາບເສັ້ນທາງປູຢາງແມ່ນເກົ່າແກ່ຫຼາຍ, ບາງເສັ້ນທາງໝົດອາຍຸການນຳໃຊ້ແລ້ວ. ດັ່ງນັ້ນຈຶ່ງມີແຜນຈະຕ້ອງໄດ້ແກ້ໄຂຈຳນວນ 23 ເສັ້ນທາງ, ເຊິ່ງຈະໃຊ້ງົບປະມານ 3 ຕື້ກວ່າກີບ. ພ້ອມນີ້ຜູ້ເຂົ້າຮ່ວມຍັງໄດ້ປະກອບຄຳຄິດເຫັນໃນການຈັດສັນຄວາມເປັນລະບຽບຮຽບຮ້ອຍໃນຕົວເມືອງ, ການແກ້ໄຂການປຸກສ້າງທີ່ຖົມຮ່ອງລະບາຍນ້ຳ, ເຊິ່ງເປັນບັນຫາທີ່ເຮັດໃຫ້ນ້ຳຖ້ວມຂັງໃນຕົວເມືອງ. ພ້ອມນີ້ຍັງປຶກສາຫາລືກ່ຽວກັບການຈັດສັນຄວາມເປັນລະບຽບຮຽບຮ້ອຍຂອງລົດຂົນສົ່ງຕຸກໆ ຈຳໂບ້ ເພື່ອເຮັດໃຫ້ຕົວເມືອງມີລະບົບການຂົນສົ່ງທີ່ເປັນລະບຽບຮຽບຮ້ອຍ, ສວຍງາມ, ສົມກັບເປັນນະຄອນຫຼວງຂອງປະເທດ.